ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕົ້ນຄົນນ້ອຍທຸກຄົນ. ເອົາ ຕອນນີ້ກະບໍ່ໄດ້ໄປໃສທຸກຄົນ ຢູ່ເຮືອນນະ ບໍ່ໄດ້ຂຶ້ນພູ ບໍ່ໄດ້ເລາະຊົນນະບົດເນາະທຸກຄົນ. ແຕ່ວ່າບັນຍາກາດເຮົາກະຢາກຊ່ວຍເຫຼືອເມຍ ຊັກເສື້ອຜ້າໃຫ້ລູກນະ ແຕ່ວ່າເຮົາຢາກແບ່ງປັນຊ່ວຍເຫຼືອນຳກັນນະທຸກຄົນ. ນີ້ບັນຍາກາດນະມື້ນີ້ນະ ຕອນນີ້ບັນຍາກາດຍາມເຊົ້າປະມານ 6 ໂມງ ຫຼືວ່າປະມານ 7 ໂມງ ປະມານນີ້ແຫຼະທຸກຄົນ. ເຮົາຢາກຈະພາພໍ່ແມ່ພີ່ນ້ອງໄດ້ຊົມເບິ່ງ ເຮົາຈະຊ່ວຍເຫຼືອ ເຮັດວຽກນຳກັນນະ. ນີ້ເພິ່ນຈະຊັກເສື້ອ ເພິ່ນໄປໄຮ່ໄປສວນນະ. ນີ້ ແລ້ວເຮົາກໍຈະຊັກເສື້ອຜ້າຂອງລູກນະ. ນີ້ ເສື້ອຜ້າຂອງລູກແຫຼະທຸກຄົນ. ນີ້ ນີ້ບັນຍາກາດ ເອົາ ດຽວນີ້ນ້ຳຂອງເຮົາກໍສະດວກສະບາຍທຸກຄົນ ເພາະວ່າເຮົາບໍ່ໄດ້ເສຍຄ່າ ແຕ່ວ່າໄຫຼຕະຫຼອດ 24 ຊົ່ວໂມງ ເພາະວ່ານ້ຳອັນນີ້ເປັນນ້ຳແຕ່ພູເຮົາເອົາໄດ໋. ໝົດໝູ່ບ້ານຂອງເຮົາກະ ໝົດໝູ່ບ້ານຂອງເຮົາມີແຕ່ເຮົານີ້ແຫຼະທຸກຄົນທີ່ສະດວກນ້ຳເດ້. ສ່ວນຫຼາຍເຂົາເຈົ້າກໍຕ້ອງໃຊ້ລວມກັນນະ. ນີ້ ອັນນີ້ຈະເປັນເມຍຂອງບ່າວເຕີມນະ. ຊື່ຈັ່ງໃດ? ເອົາມານ້ອງໃໝ່ ວ່າຍ ຖະນະເຈຍດາດັກກະ ນີ້ ເອົາ ເປັນຈັ່ງໃດທຸກຄົນ? ໂອ້ ຜູ້ໃດງາມກວ່າ ເມຍກັບຜົວ? ເອົາ ເຮັດວຽກນຳກັນເລີຍທຸກຄົນ. ໂອເຄ ແຊ່ປະມານ 5 ນາທີ ໃຫ້ອັນນັ້ນ ສົກກະປົກ ແຊກກະປຶກມັນອອກມານະ ກູມູລກູແມລຫັ້ນນະ. ນີ້ ເພາະວ່າຈັກເສື້ອຜ້າຂອງເຮົາຫັ້ນກະມີທຸກຄົນ ຈັກເສື້ອຜ້ານ້ອຍ ແຕ່ວ່າມັນຢາກເພແຫຼະ ເພາະວ່າຊັກຫຼາຍມັນບໍ່ໄດ້ນະ ກໍເລີຍເຮົາກໍຕ້ອງຊັກໃສ່ມືເອົາຫັ້ນແຫຼະທຸກຄົນ. ນີ້ ປົກກະຕິແມ່ນເມຍແຫຼະທຸກຄົນເປັນຜູ້ຊັກນະ ແຕ່ວ່າເຮົາມີໂອກາດເຮົາກໍຢາກຈະຊ່ອຍເພິ່ນນະ ເພາະວ່າເພິ່ນເຮັດຜູ້ດຽວກະມັນອີ່ຕົນເພິ່ນແດ່ນະ. ນີ້ ຊັກເຄື່ອງແບບດັ້ງເດີມກໍປະມານນີ້ແຫຼະທຸກຄົນ. ນີ້ ບໍ່ມີສະບູ ນີ້ແຫຼະ ບໍ່ໃສ່ເລະອີກ ມັນໄກ່ ບໍ່ໃສ່ບໍ່ລົດເນາະ. ເລືອກເລີຍ ເຮັດເອົາເລີຍ. ຫຼັງຈາກທີ່ເມຍຊັກເຄື່ອງທີ່ເພິ່ນໄປໄຮ່ໄປສວນສຳເລັດເປັນທີ່ຮຽບຮ້ອຍ ເພິ່ນກໍຈະຊ່ວຍຊັກຊ່ອຍນະ. ນີ້ແຫຼະທຸກຄົນ. ປົກກະຕິມີແຕ່ເພິ່ນຕະຫຼອດນັ້ນແຫຼະຊັກ ແຕ່ວ່າເພາະວ່າຊ່ວງນີ້ເຮົາມີເວລາໂອກາດ ກໍເລີຍເຮົາບໍ່ຖືວ່າຈະເປັນວຽກຂອງເພິ່ນຫັ້ນນະ ເຮົາກໍເຮັດຊ່ອຍເພິ່ນຫັ້ນແຫຼະທຸກຄົນ. ແຕ່ສິ່ງໃດທີ່ເຮົາສາມາດເຮັດໄດ້ ຫຼືວ່າເຮົາ ຄວາມໝາຍກໍຄືເຮົາທັນຫັ້ນນະ ເຮົາທັນເຮັດ ເຮົາກໍຈະຊ່ອຍເພິ່ນ ບໍ່ວ່າຈະເຮັດອາຫານການກິນບໍ່ ຫຼືວ່າລ້າງຖ້ວຍລ້າງຈານ ປະມານນີ້ແຫຼະ. ນີ້ໜ້າຕາລູກຊາຍ ເຄື່ອງມີແຕ່ນຸ່ງເອົາຫັ້ນແຫຼະ ບໍ່ໄດ້ຊັກເນາະລູກຊາຍເນາະ. ນີ້ຊື່ດາວິດພຸ້ນ ເພິ່ນເປັນນ້ອງ ອັນນີ້ຈະເປັນລູກສາວ ລູກນ້ອຍໆທຸກຄົນ ອາຍຸກໍປະມານປີໜຶ່ງ. ໂອ້ຍ ມາ ບໍ່ ແອບມາກັນຕູດອີກໄກ ແອບມາກັນຕູດອີກ. ດອງແອມເຕ ຕະມາຍດອງ ແອມ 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 ເຢັນ ແອມ ໃຊ່ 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 ແອມເຕ. ຕອນນີ້ເຮົາຊັກເຄື່ອງ ກໍສຳເລັດເປັນທີ່ລຽບຮ້ອຍ ຍັງແຕ່ເຮົາລ້າງ ແລະ ດຽວນີ້ແມ່ນເມຍຈະໃສ່ນ້ຳຫອມນະ ຢູ່ໃນຊາມອັນນີ້ແຫຼະທຸກຄົນ ແຊ່ປະມານ 5 ນາທີ ແລ້ວເຮົາຈະຕາກນະທຸກຄົນນະ. ນ້ຳຫອມອັນນີ້ຈະເປັນນ້ຳຫອມຄອມຟອດນະ ນຳເຂົ້າມາຈາກປະເທດຫວຽດນາມ. ບໍ່ແມ່ນ ອັນນີ້ເປັນສິນຄ້າຂອງພີ່ນ້ອງຄົນໄທໄດ໋ນີ້. ນີ້ເປັນສິນຄ້າຂອງພີ່ນ້ອງຄົນໄທ ຄອມຟອດ ຟໍລັສນະ. ໂອເຄ ອັນຫຍັງອັນນີ້ ຂອງຫວຽດນາມບໍ່ນີ້? ໂຕນີ້ຂອງຫວຽດນາມນີ້ ຈັນໂກ ຂອງຫວຽດນາມ. ໂອເຄ ຫຼັງຈາກທີ່ເຮົາລ້າງສຳເລັດລຽບຮ້ອຍ ເຮົາຈະໃສ່ຢູ່ໃນນີ້ຈັກໜ້ອຍນະທຸກຄົນ. ນີ້ແຫຼະເຂົາເອີ້ນວ່າເມຍທີ່ດີ ຮູ້ຈັກດູແລຄອບດູແລຄົວ ແລະ ຜົວທີ່ດີ ຮູ້ຈັກຊ່ວຍເຫຼືອວຽກຂອງເມຍ. ໂອເຄ ຫຼັງຈາກທີ່ເຮົາແຊ່ນ້ຳຫອມປະມານ 5 ນາທີ ແລະ ອາບນ້ຳອາບໃນສຳເລັດ ເຮົາກະຈະເລີ່ມຕາກທຸກຄົນ. ນີ້ ເລີ່ມຕາກເຄື່ອງໄດ໋. ມື້ນີ້ບັນຍາກາດແດດທຸກຄົນນະ ປາດທ້ອງຟ້ານີ້ ເຫັນບໍ່? ນີ້ ຕາເວັນເລີ່ມຂຶ້ນທຸກຄົນເອີຍ. ໂອ້ໂຫ ເພິ່ນຕາກໃນນີ້ເລີຍເນາະ. ໄປເຈາະກິນເລີຍ ເຫັນມາດັກກູເຈັດພາ. ເພິ່ນຕ້ອງມັດແບບນີ້ ເພື່ອປ້ອງກັນບໍ່ໃຫ້ອັນນັ້ນ ລົມມັນພັດ ແລະ ເສື້ອຜ້າມັນປິວໄປທຸກຄົນ. ກິນມາເລີຍໂດ ກິນມາໂຫຍເລີຍ ເຈາະກິນເລີຍ. ໂອ້ ແນວນີ້ເນາະ. ໂອ້ ເອົາ ກິນເລີຍ. ໃນນີ້ເນາະ ເພື່ອປ້ອງກັນບໍ່ໃຫ້ອັນນັ້ນນະ ບໍ່ໃຫ້ອັນລົມພັດເສື້ອຜ້ານະທຸກຄົນ. ໂອ້ ນີ້ແຫຼະ. ຕາກເສື້ອຜ້າກໍສຳເລັດເປັນທີ່ລຽບຮ້ອຍທຸກຄົນນະ. ໂອ້ ຄືວ່າມັນຕ່ຳແທ້ເວີຍ. ໂອ້ ມີໄມ້ບໍ່? ໄປເອົາໄມ້ຕິ ຄືດ້ານຫຼັງ. ເອົາ ເດືອກ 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 ເອົາຕຳໆ ແບບນີ້ກໍໄດ້ນະ. ນີ້ ໂອ ເຄທຸກຄົນ ເຮົາເຮັດວຽກຊ່ວຍເຫຼືອເມຍກໍສຳເລັດເປັນທີ່ຮຽບຮ້ອຍທຸກຄົນນະ. ເພາະວ່າມື້ນີ້ເຮົາບໍ່ມີເວລາຈະໄປຂຶ້ນພູທຸກຄົນ ເພາະວ່າຫາກະກັບແຕ່ພູນີ້ແຫຼະທຸກຄົນ ມື້ວານມື້ຊືນນີ້ແຫຼະທຸກຄົນນະ. ກໍເລີຍເຮົາພັກຜ່ອນກ່ອນ ເມື່ອຍເອົາແຮງແຫຼະ. ໜ້າຈະມາປະມານ 2-3 ມື້ນີ້ແຫຼະ ເຮົາກໍຈະຂຶ້ນຕໍ່ທຸກຄົນ ແລະ ເຮົາກໍບໍ່ໄດ້ເລາະຊົນນະບົດນະ. ຢູ່ໃນເຮືອນ ແລະ ຊ່ວຍເຫຼືອວຽກຄອບວຽກຄົວນະ. ກໍຄືມື້ນີ້ເຮົາກໍໄດ້ຊ່ວຍເຫຼືອຊັກເສື້ອຜ້າກັບເມຍ ເສື້ອຜ້າລູກ ເສື້ອຜ້າຂອງເພິ່ນເອງຫັ້ນແຫຼະທຸກຄົນນະ. ກໍປະມານນີ້ແຫຼະທຸກຄົນ. ໂອເຄ ເຮົາກະຫວັງວ່າສຳລັບ EP ນີ້ ເຮົາກໍຢາກຂໍຈົບສ່ຳນີ້ກ່ອນທຸກຄົນ. ເຮົາຫວັງວ່າເຮົາກະໄດ້ແບ່ງປັນຄວາມສຸກ ແລະ ບັນຍາກາດທີ່ສວຍງາມ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມເບິ່ງຕິດຕາມຊົມຄອບຄົວຂອງບ່າວເຕີມຢູ່ນະ ຫຼືວ່າຄລິບວິດີໂອຂອງບ່າວເຕີມຄົນດອຍນະທຸກຄົນ. ກະສຳລັບ EP ນີ້ກະບ່າວເຕີມຢາກຝາກພີ່ນ້ອງກະສ່ຳນີ້ແຫຼະທຸກຄົນ. ມີແຕ່ວ່າພີ່ນ້ອງຄົນໃດທີ່ກຳລັງຕິດຕາມເບິ່ງຄລິບວິດີໂອນີ້ ບໍ່ວ່າຈະເປັນ FC ເກົ່າ ຫຼືວ່າ FC ໃໝ່ ຫາກະເຂົ້າໄປຕິດຕາມເບິ່ງ ກະຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມເປັນກຳລັງໃຈແກ່ບ່າວເຕີມນະ ຫຼືວ່າຄອບຄົວຂອງບ່າວເຕີມທຸກຄົນ. ລາກ່ອນທຸກຄົນ ສຳລັບ EP ນີ້ ສະບາຍດີ.